ນະຄອນຫຼວງວຽງຈັນໃນປັດຈຸບັນ ສາມາດສ້າງບ້ານພັດທະນາໄດ້ແລ້ວ 379 ບ້ານ, ເທົ່າກັບ 78 ສ່ວນຮ້ອຍ. ພ້ອມນີ້ຍັງຮັບຮອງເປັນເມືອງເຂັ້ມແຂງຮອບດ້ານ ແລະ ເມືອງພົ້ນທຸກໄດ້ແລ້ວເກົ້າເມືອງ, ເທົ່າກັບ 100 ສ່ວນຮ້ອຍ. ທ່ານ ອະນຸພາບ ຕຸນາລົມ ເລຂາຄະນະພັກນະຄອນຫຼວງວຽງຈັນ ໄດ້ລາຍງານໃນກອງປະຊຸມໃຫຍ່ອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ເຊິ່ງໃນນັ້ນວຽກງານກໍ່ສ້າງຮາກຖານພັດທະນາຊົນນະບົດຮອບດ້ານ ແລະ ແກ້ໄຂຄວາມທຸກຍາກຕິດພັນກັບວຽກງານສາມສ້າງ ໄດ້ຫັນພະນັກງານລົງກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ ຕາມນະໂຍບາຍສາມສ້າງດ້ວຍສອງຮູບການຄື ລົງຮາກຖານກັບທີ່ ແລະ ຂະບວນການລວມຂອງນະຄອນຫຼວງວຽງຈັນ. ຜ່ານການຈັດຕັ້ງປະຕິບັດສາມາດປະເມີນຜົນຕາມມາດຖານພົ້ນທຸກ ແລະ ມາດຖານພັດທະນາຕາມດຳລັດ 348/ລບ ມີຄອບຄົວພົ້ນທຸກທັງໝົດ 100,000 ກວ່າຄອບຄົວ, ເທົ່າກັບ 99.4 ສ່ວນຮ້ອຍ, ຍັງບໍ່ທັນບັນລຸມາດຖານຄອບຄົວທຸກຍາກ 899 ຄອບຄົວ, ເທົ່າກັບ 0.57 ສ່ວນຮ້ອຍ, ສ້າງບ້ານພັດທະນາໄດ້ 379 ບ້ານ, ເທົ່າກັບ 78 ສ່ວນຮ້ອຍ, ຍັງບໍ່ທັນບັນລຸ 102 ບ້ານ, ເທົ່າກັບ 21 ສ່ວນຮ້ອຍ, ຮັບຮອງເປັນເມືອງເຂັ້ມແຂງຮອບດ້ານ ແລະ ເມືອງພົ້ນທຸກແລ້ວເກົ້າເມືອງ, ເທົ່າກັບ 100 ສ່ວນຮ້ອຍ. ນອກນັ້ນ, ນະຄອນຫຼວງວຽງຈັນຍັງໄດ້ຖືກຮັບຮອງ ແລະ ປະກາດເປັນຫົວໜ່ວຍຍຸດທະສາດ ຈາກລັດຖະບານຢ່າງເປັນທາງການ ໃນວັນທີ 20 ຕຸລາ 2023. ສັງລວມແລ້ວໃນ 5 ປີແຫ່ງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກນະຄອນຫຼວງວຽງຈັນ ມີຜົນສຳເລັດຫຼາຍດ້ານ, ໄດ້ເຮັດໃຫ້ນະຄອນຫຼວງວຽງຈັນມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ມີຄວາມສະຫງົບປອດໄພ ແລະ ເປັນລະບຽບຮຽບຮ້ອຍທາງສັງຄົມ, ໂດຍພື້ນຖານເສດຖະກິດຂະຫຍາຍຕົວຢ່າງຕໍ່ເນື່ອງ, ໝັ້ນທ່ຽງຖືກທິດ, ຄຸນນະພາບຊີວິດທາງດ້ານວັດຖຸ ແລະ ຈິດໃຈຂອງປະຊາຊົນບັນດາເຜົ່າ ໄດ້ຮັບການປັບປຸງນັບມື້ນັບດີຂຶ້ນ, ຕົວເມືອງ ແລະ ຊານເມືອງໄດ້ຮັບການພັດທະນາຢ່າງຕໍ່ເນື່ອງ, ລະບົບການເມືອງຢູ່ຂັ້ນຮາກຖານໄດ້ຮັບການປັບປຸງໃຫ້ໜັກແໜ້ນ, ເຂັ້ມແຂງ, ນະຄອນຫຼວງວຽງຈັນໄດ້ຮັບການພັດທະນາເປັນທີ່ຮັບຮູ້ຂອງພາກພື້ນ ແລະ ສາກົນ. ຜົນສຳເລັດທັງໝົດນັ້ນແມ່ນປັດໄຈຍູ້ແຮງການຫັນປ່ຽນໃໝ່ທີ່ແຂງແຮງແກ່ການພັດທະນານະຄອນຫຼວງວຽງຈັນໃນຊຸມປີຕໍ່ໜ້າ.